ຄົນ ເສື້ອຜ້າສາວສຸກ ຕອນນີ້ສາວສຸກກໍຊິນຸ່ງເສື້ອໃໝ່ອີກທຸກຄົນ ເພາະວ່າມັນຝົນຕົກທຸກຄົນ. ບໍ່ໄດ້ແຕ່ງໜ້າເລີຍທຸກຄົນ. ອີກໜຶ່ງເບິດທຸກຄົນ ທຸກຄົນກໍຊິນອນແລ້ວທຸກຄົນ. ນີ້ສາວສຸກຢູ່ຄົນດຽວ ຢູ່ ອີ່ແມ່ສາວສຸກກໍຢູ່ຕາຫຼັງທຸກຄົນ ເພາະວ່າອີ່ແມ່ສາວສຸກຢ້ານ ສາວສຸກກໍຢ້ານຄືກັນ ແຕ່ວ່າເຮັດແນວໃດທຸກຄົນ. ປະມານນີ້ແຫຼະ ເຮືອນສາວສຸກທຸກຄົນ ບໍ່ມີຫຍັງຫຼາຍ ເປັນຕາຢ້ານເລີຍ. ໄປມື້ນີ້ ໄປມື້ນີ້ຄິດວ່າຊິໄດ້ໜໍ່ໄມ້ທຸກຄົນ ແຕ່ມັນບໍ່ໄດ້ ເພາະວ່າຝົນຕົກ ຝົນຕົກກ່ອນທຸກຄົນ ແຕ່ກໍໄດ້ຄືກັນ ແຕ່ມັນບໍ່ຫຼາຍ. ສາວສຸກກະຊິໜຶ້ງເຂົ້າທຸກຄົນ ເບິ່ງນຳກັນ. ນີ້ບັນຍາກາດຕອນແລງແລ້ວທຸກຄົນ ຕອນນີ້ນະ ຝົນກໍຍັງບໍ່ເຊົາທຸກຄົນ ແຕ່ມັນກະໄຄແດ່ທຸກຄົນ. ຈັ່ງໃດກໍມາເບິ່ງນຳກັນເລີຍເດີ. ທຸກຄົນ ຕອນນີ້ເຮົາກໍຊິດັງໄຟກ່ອນ ໜຶ້ງເຂົ້າ. ໂອ້ຍ ທຸກຄົນ ຝົນຕົກກໍເຊົາເລີຍ. ປະມານ 3 ໂມງ. ເອົາ ທຸກຄົນ ຕອນນີ້ສາວສຸກກໍໜຶ້ງເຂົ້າ ຖ້າໃຫ້ສຸກກ່ອນ ຫຼັງຈາກນັ້ນສາວສຸກເລີຍ ເຂົາເອີ້ນນະ ສາວສຸກກໍບໍ່ຮູ້ຄືກັນ ສາວລາວເອີ້ນວ່າຫາຝ້າຍເຂົ້າ ຝ້າຍເຂົ້າ ວ່າແນວໃດ ສາວສຸກກໍບໍ່ຄ່ອຍຮູ້ປານໃດ. ຍັງບໍ່ທັນກິນ ເຂົາຕັ້ງເທັນ ເຂົາເອີ້ນແບບເຊົາສຸກ ຍັງບໍ່ທັນກິນເຂົ້າ. ນີ້ເຫັນບໍ່ ຝົນຕົກກໍເຊົາແລ້ວທຸກຄົນ. ນັ້ນແຫຼະທຸກຄົນ. ເອົາ ທຸກຄົນ ຕອນນີ້ສາວສຸກກໍລໍຖ້າໃຫ້ສຸກເຂົ້າກ່ອນ ຫຼັງຈາກນັ້ນສາວສຸກກໍຂວາຍເຂົ້າທຸກຄົນ. ໂອ້ ທຸກຄົນ ມື້ນີ້ໄປຫາໜໍ່ໄມ້ ແຕ່ວ່າມັນບໍ່ໄດ້ທຸກຄົນ ຝົນຕົກ ຝົນຕົກກ່ອນ ຝົນຕົກ. ນີ້ສາວສຸກກໍຊິຫວີຜົມກ່ອນທຸກຄົນ ເພາະວ່າຜົມສາວສຸກມັນປຽກນະທຸກຄົນ. ສາວສຸກກໍນຸ່ງເສື້ອນີ້ ແຕ່ມັນຮ້ອນເດ້ທຸກຄົນ. ຕອນນີ້ກະໃຫ້ສຸກເຂົ້າກ່ອນ. ວ່າຊິຕຳເຂົ້າທຸກຄົນ ແຕ່ວ່າມັນບໍ່ທັນທຸກຄົນ ບໍ່ທັນແລ້ວ. ຜົມສາວສຸກຫຼົ່ນແຮງທຸກຄົນ. ຫຼັງຈາກສາວສຸກອັນນັ້ນແລ້ວ ສາວສຸກກະອາບນ້ຳທຸກຄົນ ສາວສຸກປິດຄລິບ. ຕອນນີ້ສາວສຸກ ນີ້ສາວສຸກກະບໍ່ຮູ້ວ່າເຂົາເອີ້ນແນວໃດ ແຕ່ອີ່ພໍ່ສາວສຸກບອກວ່າປັ່ນເຂົ້າ ເອີ້ນປັ່ນເຂົ້າ. ສາວສຸກກະບໍ່ຄ່ອຍຮູ້ປານໃດ ສາລະທຸກຄົນ. ມື້ນີ້ກະສາວສຸກກະຊິປັ່ນເຂົ້າກ່ອນທຸກຄົນ. ກິນຂ້າວແບບນີ້. ທຸກຄົນບໍ່ຮູ້ວ່າທຸກຄົນເອີ້ນແນວໃດນະ ເຂົ້າໄຟ ເຂົ້າ ຫຼືວ່າແນວໃດ ເອີ້ນເຂົ້າປັ້ນ ເຂົ້າປັ້ນເຂົ້າທຸກຄົນ. ແບບນີ້ ປັ້ນໆ. າດຕອນແລງທຸກຄົນ ເຫັນບໍ່? ນີ້ເຫັນບໍ່ທຸກຄົນ? ບັນຍາກາດຕອນແລງທຸກຄົນ ຝົນກໍເຊົາແລ້ວທຸກຄົນ. ຄລິບນີ້ຜູ້ໃດເຫັນ ຜູ້ໃດຮັບຊົມຄລິບນີ້ກໍຝາກກົດໄລກົດແຊ ຝາກຕິດຕາມຊ່ອງນີ້. ເອົາທຸກຄົນ ຜູ້ໃດຮັບຊົມຄລິບນີ້ກໍຝາກກົດໄລກົດແຊ ຝາກຕິດຕາມຊ່ອງນີ້ ຝາກກຳລັງໃຈໃຫ້ສາວສຸເພັດຄລິບຕໍ່ໄປ.